ວິນາທີນີ້ກະສົມຄວນແກ່ເວລາ. ໂຮງຮຽນມັດທະຍົມສຶກສາສົງແຂວງບໍ່ແກ້ວ ໄດ້ຈັດຕັ້ງປາຖະກະຖາເລົ່າຄືນມູນເຊື້ອສອງວັນປະຫວັດສາດ ກໍຄືວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃນວັນທີ 4 ທັນວານີ້. ເຂົ້າຮ່ວມເຜີຍແຜ່ ແລະ ເລົ່າຄືນມູນເຊື້ອ ໂດຍມີພະອາຈານປະລິນຍາເອກ ໄຊຍະພອນ ສີປັນຍາ ຮອງປະທານອົງການພຸດທະສາສະໜາສຳພັນລາວແຂວງ, ຫົວໜ້າກຳມາທິການສຶກສາສົງແຂວງ, ທ່ານ ສົມບູນ ແສນທອນ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົງແຂວງ, ມີບັນດາແຂກຮັບເຊີນຈາກພາກສ່ວນທີ່ກ່ຽວຂ້ອງ, ພະນັກງານ, ຄູອາຈານ ແລະ ນັກຮຽນສົງເຂົ້າຮ່ວມ. ພະອາຈານປະລິນຍາເອກ ໄຊຍະພອນ ສີປັນຍາ ໄດ້ຍົກໃຫ້ເຫັນເຖິງວີລະກຳຄວາມອົງອາດກ້າຫານຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາຈັດຕັ້ງພາລະກິດປະຕິວັດປົດປ່ອຍຊາດ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ກໍຄືວັນທີ 2 ທັນວາ 1975 ເຖິງວັນທີ 2 ທັນວາ 2025 ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ວັນທີ 13 ທັນວາ 1920 ວັນທີ 13 ທັນວາ 2025 ແມ່ນໄດ້ກຳເນີດເກີດຂຶ້ນໃນແປວໄຟປະຕິວັດ ແລະ ໄດ້ເກີດຂຶ້ນໃນສະໄໝຕໍ່ສູ້ກູ້ຊາດ ຕ້ານກັບພວກສັກດີນາ ແລະ ພວກຈັກກະພັດຕ່າງດ້າວ. ໃນການຕໍ່ສູ້ກູ້ຊາດນັ້ນ, ຜູ້ນຳລາວເຊິ່ງນຳໂດຍທ່ານປະທານໄກສອນ ພົມວິຫານ ພ້ອມຄະນະນຳການປະຕິວັດ ໄດ້ນຳເອົາບົດຮຽນຈາກພັກຄອມມູນິດອິນໂດຈີນມາເຜີຍແຜ່ໃຫ້ທົ່ວປວງຊົນລາວບັນດາເຜົ່າ ໄດ້ພ້ອມກັນລຸກຮືຂຶ້ນຕໍ່ສູ້ຕ້ານພວກຈັກກະພັດຕ່າງດ້າວໃຫ້ປະລາໄຊລົງໃນປີ 1975 ແລະ ໄດ້ສະຖາປະນາປະກາດເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ການຈັດຕັ້ງເຜີຍແຜ່ເອກະສານສອງວັນປະຫວັດສາດນີ້ ເພື່ອເຮັດໃຫ້ພະນັກງານ, ຄູອາຈານ ແລະ ນັກຮຽນໄດ້ຮັບຮູ້ເຂົ້າໃຈແຈ້ງຕໍ່ກັບການປົດປ່ອຍຊາດແຕ່ລະໄລຍະ ເພື່ອປົກປ້ອງເຂດນ້ຳແດນດິນ, ອະທິປະໄຕ ແລະ ການປົກປັກຮັກສາ ແລະ ພັດທະນາປະເທດຊາດ, ທັງປູກຈິດສຳນຶກໃຫ້ພະນັກງານ, ຄູອາຈານ ແລະ ນັກຮຽນ ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ມີນ້ຳໃຈເສຍສະຫຼະເພື່ອປະກອບສ່ວນເຂົ້າໃນພາລະກິດການພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນຢ່າງບໍ່ຢຸດຢັ້ງ.